ສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລາວພາເພີນ ຄືເກົ່າຄືເດີມ. ເພີ່ມເຕີມ ມື້ນີ້ກໍມາເຮັດວຽກເຈົ້າຂອງອີກແລ້ວ ພີ່ນ້ອງເອີຍ. ມາເກັບຮາກໄມ້ຮາກຕອກ ຍັງບໍ່ແລ້ວບໍ່ທົ່ວເນາະ ເພາະວ່າທາງຫົວໜ້າເຂົາໃຫ້ມາເກັບຮາກໄມ້ ແລະໃຫ້ຈູດ ເຂົາຊິເຂົ້າມາໄຖອີກວ່າຊັ້ນເນາະ. ຄັນຈ້າງຄົນກໍແພງພີ່ນ້ອງເອີຍເນາະ ຈ້າງຄົນກໍແພງ ເຮົາກໍເງິນບໍ່ຫຼາຍແດ່ຫັ້ນນະ ພາລະຫຼາຍເນາະ. ກໍເລີຍຈະໄດ້ທີ່ມັນພໍແບ່ງເບົາກັນໄດ້ກະແບ່ງເບົາກັນໄປເນາະ ຊ່ອຍໆກັນໄປ ກໍຄືເກັບເອງຫັ້ນແຫຼະ. ມື້ນີ້ກໍອອກມາເກັບເອງສາມຄົນເນາະ ພໍ່ແມ່ລູກ. ເພາະວ່າເຈົ້ານະໄປຫາຈູດ ໄປຈູດສາລາມກ່ອນໄປ ໄປເລາະຈູດລົດກອງຫະ. ແລ້ວເທົ່າໃດ? ຈັກໜ້ອຍຝົນຊິຕົກ. ໂອ້ຍ ສະບາຍດີພີ່ນ້ອງ. ຝົນຕົກແລ້ວມັນຊິຈູດບໍ່ໄມ້? ຈັກໜ້ອຍຊິຈູດ ໃຫ້ມັນເຫຼືອເລີຍ ໃຫ້ມັນເລະເບິດນີ້ ມັນເຫຼືອແຕ່ແລ້ວດຽວຫະ. ຊິຮອດຫັ້ນກໍແລ້ວ. ໄໝ້ໄປເຄິ່ງໜຶ່ງແລ້ວເນາະ ອັນນີ້ເນາະ. ຫະ? ມີແຕ່ທ່ອນ ທ່ອນເຂົາແລ້ວກໍຈູດ. ເພື່ອຊິທ່ອນ ເພື່ອຊິທ່ອນເຂົາແລ້ວນີ້ກໍບໍ່ແມ່ນງ່າຍ ແຕ່ໄໝ້ຄັກພີ່ນ້ອງເອີຍ. ໄໝ້ລົງໃຫ້ຄັກປານຫຍັງ ແຕ່ໄໝ້ບໍ່ເບິດ. ນີ້ເຫຼືອຕໍນີ້ເນາະ ຕໍນີ້ ຕ້ອງເອົາໄມ້ມາສຸມໃສ່ແລ້ວຕໍນີ້ ຕ້ອງຖິ້ມຮາກໄມ້ໃສ່ແລ້ວຕໍໂຕນີ້ ນີ້. ລູກສາວກໍມາຊ່ອຍມື້ນີ້ ໂຮງຮຽນບໍ່ໄດ້ເຂົ້າ ບໍ່ໄດ້ຮຽນ ເຂົ້າແຕ່ບໍ່ໄດ້ຮຽນ ເຂົາຄົ້ນຄວ້າ. ບັງຄັບລູກໄປໂຮງຮຽນມື້ນີ້ ບໍ່ໄດ້ເວົ້າໄປນຳທາງບໍ່? ໂອ້ ມັນຈະເວລາໄດ້ເວົ້າໄດ້ອັນນັ້ນ. ອາດຈະວ່າຖ້ວງນັ້ນຖ້ວງນີ້ ຖ້ວງບໍ່ໄດ້ດອກ ລົດມັນລົດໃຫຍ່. ບໍ່ໄດ້ເຫງົານອນ. ຮະ? ໃຜ? FC ຢາກເບິ່ງບັງຄັບລູກ ຖ່າຍດຸຫຼາຍກໍບໍ່ໄດ້ເດ້ເດັກນ້ອຍ ມັນມີລິຂະສິດເດ້ ມັນຕິດເຫຼືອງ ຕິດກົດຊຸມຊົນຂອງຢູທູບ. ແຕ່ຄືບັງຄັບລູກນີ້ມັນກະຍັງໄດ້ດອກ ມັນບໍ່ໄດ້ນ້ອຍຫັ້ນໃດລະ ຢູ່ກັບຜູ້ໃຫຍ່. ນີ້ແຫຼະພີ່ນ້ອງເອີຍ. ບໍ່ຮູ້ຄືກັນ ອັນນີ້ກໍດີ. ມັນແດດ ແດດແຮງຫຼາຍ. ໃສ ເປັນຕໍບໍ່ນະ? ເອົ້າ ເຂົາຄືບໍ່ໄຖອອກໃຫ້ເນາະ ຫວງຕາຍແທ້ພວກນີ້ ຊິວ່າແນວນີ້ຊະພີ່ນ້ອງເອີຍ ພວກຫວຽດ. ມັນເຮັດກະຫຼົກ ເຮັດກະຫຼົກກະລົນໂພດເບາະ ເຮັດບໍ່ລະອຽດ ເຮັດບໍ່ຮຽບຮ້ອຍ. ແມ່ນຢູ່ດອກ ງານບຸກເບີກກະ ພວກຕໍພວກແຕ່ນີ້ກະດັນອອກໃຫ້ແດ່. ມັນບໍ່ແມ່ນຖືກໆນະນີ້ ເບິດນີ້ 200,000 ບາດພຸ້ນ ຄ່າບຸກເບີກນີ້ 200,000 ບາດ ແຕ່ວ່າຍັງບໍ່ໄດ້ຈ່າຍເຂົາຈັກບາດເດີ. ບໍ່ກ່ຽວກັບໄຖ. ບໍ່ກ່ຽວ ບໍ່ກ່ຽວກັບປູກ ສະເພາະ ເອົ້າ ກໍກ່ຽວກັບໄຖ ໄຖ ໄຖອີກເດ້ຊະ. ສະເພາະໄຖກໍຕ່າງຫາກເນາະ. ໂອ້ຍ ບໍ່ກ່ຽວກັບເຂົາຊິມາໄຖອີກ ເຂົາມາໄຖອີກກໍຕ່າງຫາກ. ໄຖອີກລອບໜຶ່ງກໍຈັກເຮັກຕາເທົ່າໃດ? ເຮັກຕາລະ 3 ລ້ານ. ເຮັກຕາລະ 3 ລ້ານ ກະຈັກພັນບຸນີ້ ປະມານ 6,000 ພຸ້ນບໍ່ຈັກ ເຮັກຕາໜຶ່ງ 6,000 ບາດພຸ້ນບໍ່ຈັກພີ່ນ້ອງ. ເຮັດເຮັກຕາກໍບວກເຂົ້າໄປບາດ. ເຮັກຕາໜຶ່ງກໍ 6 ໄລ່ ຫຼື 6 ໄລ່ເຄິ່ງ 7 ເຮັກຕາ. ເວົ້າວ່າເບິດນີ້ 7 ເຮັກຕານີ້ກໍບວກໄປໂລດແລ້ວບາດ. 7 ເຮັກຕາ 40,000 ປາຍບໍ? ສະຫຼຸບແລ້ວນີ້ຍັງເປັນໜີ້ຫຼາຍຢູ່. 6,000 3 6 18 4 6 24 5 6 30 6 6 36 6 7 42 42,000. ເທົ່າໃດກໍ? 42,000 ບັດເຂົາມາໄຖລົງ 1,300 ນີ້ 42,000. ມາໄຖຮອບສອງນີ້ 42,000. ບັດຮອບສາມເດ້ບາດນີ້ ບໍ່ຮູ້ ໂຕນີ້ໜ້າຊິຫຼຸດລົງມັ້ງ 1,700 ນະ. 42,000 ມາໄຖຮອບສາມກໍຊິຫຼຸດລົງ 20,000 ອັນນີ້ບໍ? ຮອບສາມແລ້ວກະ ມັນຍັງມີອີກຮອບບໍ? ບໍ່ ຕຽມປູກເລີຍບາດນີ້. ຫຼືວ່າເຂົາຊິປູກ ເຂົາມາໄຖອີກບໍ ເທື່ອໜຶ່ງບໍ ຫຼືຈັ່ງໃດ? ອັນນີ້ກໍບໍ່ຮູ້ຄືກັນ ຂ້ອຍເຫັນເຂົາມາ ເພາະບໍ່ເຄີຍ ໄຖແລ້ວເຂົາກໍໄຖ ບໍ່ມີປະສົບການ. ບໍ່ແມ່ນຕິ? ໄຖທີ່ດິນແລ້ວກໍປູກ. ເອີ ມັນໄຖອີກເນາະ ໄຖທີ່ດິນແລ້ວກໍປູກ. ບໍ່ ເຂົາມາໄຖທີ່ດິນໄວ້ ບັດພວກປູກກໍມາປູກເລີຍ ບາດນີ້ບໍ່ໄດ້ໄຖອີກ. ແມ່ນບໍ່? ຕາຍນະ ທີແລກຂ້ອຍເຂົ້າໃຈວ່າແຄ່ 200,000 ເດ້ ເປັນໜີ້ ມັນບໍ່ແມ່ນແຕ່ 200,000. ໂອ້ ລູກສາວ ບາດນີ້ກໍພັນອ້ອຍອີກແລ້ວເນາະ. ເອີ ພັນອ້ອຍ ພັນອ້ອຍອີກ ບາດນີ້ເທົ່າໃດບາດນີ້? ພັນອ້ອຍອີກ ປຸຍອີກ ຫຼາຍຢ່າງ. ບໍ່ ພັນອ້ອຍນີ້ເຂົາຄິດໄລ່ແນວໃດ? ເອີຍ ພັນແນວໃດ? ຕັນລະເທົ່າໃດວະ? ຕັນລະ 2,000 ບໍ? FC ວ່າໄຖກົບເລີຍວ່າຊັ້ນ ດຽວມັນກໍເນົ່າເອງ. ຫຍັງ? ຮາກໄມ້. ເອີ ໄຖກົບເຂົາບອກວ່າ ເວລາມາປູກຂະຫຍະມັນບໍ່ລົງ ປູກອ້ອຍບໍ່ລົງເດ້ ມັນຄາຮາກໄມ້ຫັ້ນນະ. ບໍ່ຮູ້ວ່າບ້ານເຮົາກັບຝັ່ງໄທນະເຮັດຄືກັນບໍ່ ແຕ່ວ່າບ້ານເຮົານີ້ເຂົາໃຫ້ເກັບຮາກໄມ້ອອກໃຫ້ເບິດ. ເຂົາບໍ່ໃຫ້ເຫຼືອ. ປູກຄືກັນ. ຄືກັນບໍ່? ປູກຄືກັນ ແຕ່ວ່າເຂົາຊິ ບໍ່ ວ່າຮາກໄມ້ຊິເກັບຄືກັນບໍ່? ເຮັດຄືກັນບໍ່ເທົ່ານັ້ນ. ຢາກຮູ້ວ່າຮາກໄມ້ນີ້ເຂົາໃຫ້ເກັບເບິດບໍ່? ຄືລາວຢູ່ບໍ່? ກໍຊິເກັບຄືກັນຕິ ຫຼືວ່າຮາກໄມ້ມັນຊິບໍ່ຫຼາຍປານນີ້ບໍ່? ເພິ່ນບອກວ່າໄຖກົບ ດຽວມັນກໍເນົ່າຕາຍເອງເລີຍ. ອັນນີ້ໄຖ 1,300 ນະ ເຫັນບໍ່? ຂອງນ້ອງຊາຍເຈົ້ານະໄດ້ສ່ຳນັ້ນໄດ໋. ພຽງ ຄັນເຂົາໄຖລົງເລິກກໍໄຄຢູ່. ໂອເຄ ພີ່ນ້ອງເອີຍ ເກັບພາບໄວ້ສ່ຳນີ້ກ່ອນເດີ ຊິເຮັດວຽກກ່ອນບາດນີ້. ຝາກເປັນກຳລັງໃຈແດ່ເດີ ເບິ່ງຄລິບຍາວໃຫ້ແດ່. ມື້ນີ້ລູກໂອຍແມ່ເພິ່ນບໍ່ໄດ້ມາເດີ ລູກໂອຍ ລູກໂອ ນ້ອງໂອນັ້ນແຫຼະ ເຮົາໃຫ້ພັກຜ່ອນກ່ອນ ເພາະວ່າມື້ວານນີ້ນ້ອງເພິ່ນໄປໄຖນາຊ່ອຍບ່າວແສນເນາະ ມື້ກ່ອນນີ້ບັດມາຊ່ອຍເຮົາຫັ້ນນະ ກໍເລີຍໃຫ້ນ້ອງເຂົາພັກຜ່ອນຊະເນາະ ມັນເຮັດຄູ່ມື້ຫຼາຍຈັກໜ້ອຍ ຢ້ານມັນເມື່ອຍເນາະ ຢ້ານມັນເມື່ອຍ ຄືເຮົານີ້ ເມື່ອຍກໍທົນແຫຼະ ເຮົາມັນສູ້ມາແລ້ວ ຜ່ານມາຫຼາຍສະໜາມລົບນະ ເມື່ອຍກໍສູ້ແລ້ວ ເຮັດຂອງເຈົ້າຂອງອັນນີ້ເນາະ. ເຂົາບັດຍັງໜຸ່ມຍັງນ້ອຍເນາະ ບໍ່ທັນມີຄອບມີຄົວເນາະ ສ່ວນເຮົາມັນກໍຄືຊິວ່າແຫຼະ ຜ່ານຮ້ອນຜ່ານໜາວ ອາບນ້ຳຮ້ອນມາກ່ອນເຂົາ ມັນກໍຮູ້ເບິດຫັ້ນນະ ອີ່ຫຍັງເປັນອີ່ຫຍັງເນາະ ແນວໃດຢາກໄດ້ມີ ແນວໃດເປັນຈັ່ງໃດ ເອີ ມັນກໍຮູ້ຫັ້ນນະ ແລ້ວກໍມີພາລະອີກເນາະ ອັນນີ້ກໍດີ ຄົນມີພາລະກັບຄົນບໍ່ມີພາລະ ມັນກໍຕ່າງກັນພີ່ນ້ອງເອີຍ ການໃຊ້ຊີວິດເນາະ. ຂອບຄຸນ ຂອບຄຸນ FC ຫຼາຍຄູ່ຫຼາຍຄົນທີ່ມາຄອມເມັນເດີເນາະ ຖ້າເບິ່ງຖ້າຊົມ ອ້ອຍບ່າວລາວພາເພີນກັບແມ່ນ້ອງລຸງ ແມ່ນ້ອງລັດດາວັນ ຊິເປັນຈັ່ງໃດເນາະ ບັດເວລາປູກ ຊິງອກຊິງາມບໍ່ ແຕ່ກະມັນບໍ່ແລ້ວມື້ນີ້ ມື້ໜ້າກະຢ້ານໄດ້ໃຫ້ນ້ອງໂອເພິ່ນມາຊ່ອຍຄືເກົ່າຫັ້ນລະ. ຊ່ອຍເຮົາກະຈ້າງໄດ໋ ບໍ່ແມ່ນເຮົາບໍ່ໄດ້ຈ້າງໄດ໋ເນາະ ຈ້າງຄືກັນແຫຼະ ໄຖໄຮ່ໄຖນາກະຈ້າງ ໄຖນານີ້ໃຫ້ວັນລະ 200,000 ເພາະວ່າມັນໜັກແດ່ ຄືເກັບອັນນີ້ນະ ເຮົາບໍ່ໄດ້ໃຫ້ຮອດ 200,000 ດອກ ໃຫ້ 150,000 ເພາະວ່າມັນບໍ່ໄດ້ໜັກໂຕນີ້ເນາະ. 150,000 ກໍກິນນຳເຮົາ 150,000 ກໍ 300 ແຫຼະ ກິນນຳເຮົາມັນກໍບໍ່ໄດ້ໜັກໄດ້ໜາດອກ ໂຕເກັບຮາກໄມ້ນີ້ກໍດີ ເກັບກອງໄວ້ກອງໄວ້ຊື່ໆເນາະ ຕ່າງແຕ່ວ່າມັນແດດເທົ່ານັ້ນລະ. 150,000 ກະ ໂອ້ ດີກວ່າບໍ່ມີແນວເຮັດພີ່ນ້ອງເອີຍເນາະ ເພາະວ່າແຖວບ້ານເຂົາກໍຈ້າງກັນສ່ຳນັ້ນລະ ຄັນແພງໄປກວ່າຫັ້ນກໍຄືກິນເຈົ້າຂອງເບິດເທົ່ານັ້ນແຫຼະເນາະ. ໂອເຄເດີ ຖ້າຜູ້ໃດເຂົ້າມາເບິ່ງມາຊົມກໍ ຖ້າເກີດວ່າ ໂອ້ ບ່າວລາວຄືຈ້າງນ້ອງຖືກແທ້ ຈັ່ງຊັ້ນຈັ່ງຊີ້ກະ ຜູ້ໃດຢາກຊ່ອຍສະໜັບສະໜູນນ້ອງເພິ່ນກະຊ່ອຍເຮົາຈ້າງນ້ອງເພິ່ນກະໄດ້ເດີພີ່ນ້ອງເດີ. ຍິນດີເນາະ ເຮົາກະຍິນດີຄືກັນ ຫຼືຊິອອກຄ່າແຮງນ້ອງເພິ່ນແທນເຮົາກະຍິນດີຄືກັນ. ອັນນີ້ກະຊິມາແບ່ງເບົາອັນພາລະຄ່າໃຊ້ຈ່າຍຊ່ອຍບ່າວລາວກະດີຄືກັນເດີ. ສາທຸ ອະນຸໂມທະນາສາທຸນຳພີ່ນ້ອງເອີຍ. ຂໍກາບງາມໆເລີຍເນາະ. ເວົ້າຫຼາຍຄັນດອກກະຍືດຍາວເນາະ ຊິເຮັດວຽກກ່ອນບາດນີ້.